ໄດ້ສ່ວນໜ້ອຍເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳເບິດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳ. ຄລິບນີ້ກໍເປັນຄລິບທີ່ພັດທະນາບ້ານຜາຕົງເຫຼືອງເນາະ. ສ່ວນບ້ານຜາຕົງເຫຼືອງເຮົາກໍໃກ້ຈະເສັດກັນແລ້ວ ພີ່ນ້ອງເນາະ. ນີ້ເຫັນບໍ່? ເລີ່ມເປັນຮູບເປັນຮ່າງ. ສ່ວນບ່າວບຸນນຳນັ້ນກໍຈະຂຶ້ນໄປພັດທະນາບ່ອນທີ່ຈະພັກຜ່ອນໃນຕໍ່ໜ້າ ພີ່ນ້ອງ ກໍຄືທາງເທິງພຸ້ນແຫຼະ ພີ່ນ້ອງ. ເຊື່ອວ່າໄມ້ມັນບໍ່ພໍ ແຕ່ວ່າໄດ້ຂໍນຳທາງພໍ່ເພິ່ນເນາະ ທາງນາຍຊ່າງເພິ່ນ ເພາະວ່າ ພີ່ນ້ອງ ຟ້າລົມມັນເຮັດໃຫ້ອັນຕົ້ນໄມ້ຕົ້ນທີ່ອັນໃຫຍ່ຫັ້ນນະ ເຮົາຈະໄດ້ເອົາລົງ ພີ່ນ້ອງເອີຍ ບໍ່ເອົາລົງກໍບໍ່ໄດ້ ເພາະວ່າຢ້ານເກີດອຸບັດຕິເຫດເນາະ. ສະນັ້ນບ່າວບຸນນຳກໍໄດ້ຂໍນຳເພິ່ນ ເພິ່ນກໍແບ່ງປັນໃຫ້ ແລ້ວກໍຈະໄດ້ເອົາໄມ້ຢູ່ເທິງແທນເພິ່ນ ພີ່ນ້ອງເນາະ. ລຳເທິງເພິ່ນເອົາລົງແລ້ວກໍຜ່າ ແລ້ວກໍພັດທະນາຫຼັງຕໍ່ໄປ ແລ້ວກໍພັດທະນາບ້ານຜາຕົງເຫຼືອງອີກດ້ວຍ ພີ່ນ້ອງເນາະ. ຕອນນີ້ບຸນຫຼອດເພິ່ນກໍພຸ້ນນະ ຂຶ້ນລົດໄປນຳແລ້ວ ພີ່ນ້ອງເອີຍ ເພິ່ນຕິດພໍແລ້ວດຽວນີ້. ສາວລີແທ້ໄປຢູ່ພຸ້ນທ່າແລ້ວ ກຽມຍົກໄມ້ຂຶ້ນລົດແລ້ວເນາະ. ບຸນຫຼອດກະຢູ່ແລ້ວ ນັ່ງໄປຂ້າງຫຼັງ ນັ່ງຕິກຫ້າມກໍບໍ່ຟັງລະ ເພາະລາວຕິດບ່າວບຸນນຳແລ້ວ ພີ່ນ້ອງເອີຍ ຕອນນີ້. ສະຕິກບໍ່ໄປຕິ ຕິກ? ອັນນີ້ກໍຢູ່ກວດຫາໄປອະນາໄມ ພີ່ນ້ອງເອີຍເນາະ. ໂອ້ຍ ດີໃຈທີ່ທາງແມ່ເຈຍວອນເຮົາເນາະ ເປັນຜູ້ສະໜັບສະໜູນ ພີ່ນ້ອງ ເຮືອນທີ່ບ່າວບຸນນຳຈະຢູ່ ແລ້ວກໍລໍຖ້າຮັບທຸກທ່ານເນາະ ຈຳນວນ 500 ຫຼຽນ ພີ່ນ້ອງເອີຍ. ຂຶ້ນໄປຫຼິ້ນນຳກັນເດີ. ໂອ້ ໄປເລີຍ ມາ ຂຶ້ນມາເລີຍ. ນ້ອງນົກ ເອົານ້ຳແດ່ເດີ. ຍັງ ຍັງ. ໂອ້ ສາວຕິກຈະໄປນຳ ພີ່ນ້ອງເອີຍ ມື້ນີ້ ສາວຕິກໄປນຳເນາະ. ດີໃຈ ພີ່ນ້ອງເອີຍ ທຸກຢ່າງໂອເຄລະ. ສ່ວນຜັກສວນຢູ່ໃນປ່າກະລໍໆເບິ່ງແຫຼະ ພີ່ນ້ອງເອີຍເນາະ. ເຮົາກະຈະເຮັດສຸດທີ່ແຫຼະ ຄັນບໍ່ໄດ້ກະໄດ້ແຕ່ສ່ຳນີ້ກະໂອເຄແຫຼະ ພີ່ນ້ອງເອີຍເນາະ. ໄດ້ແຕ່ສາວຕິກ ສາວລີ ບຸນຫຼອດ ແມ່ເຖົ້າ ບ່າວຄູນເນາະ ບ່າວຄູນກໍຢູ່ຫັ້ນເດ້. ກະສ່ຳນີ້ກໍໂອເຄແລ້ວ ພີ່ນ້ອງເອີຍ ຫຼາຍກໍເຈັບເສັ້ນ. ໃຫ້ມັນເປັນວິຖີຊີວິດຂອງເຂົາ ຄັນວ່າເຂົາບໍ່ລອດກ່ອນ ເຮົາຄ່ອຍວ່າກັນ ພີ່ນ້ອງເນາະ. ແຕ່ເຮົາບໍ່ໄດ້ຖິ້ມເຂົາເດ້ ປ່ອຍເຂົາໄປຕາມວິຖີຊີວິດຂອງເຂົາໄປກ່ອນໃນຊ່ວງນີ້ ພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນແຫຼະ ພີ່ນ້ອງເນາະ ສາວຕິກເພິ່ນກໍນຸ່ງຊົງລະ ກຽມພົບກັນຕອນຕໍ່ໄປ ພີ່ນ້ອງ. ໂອ້ ເຂົ້າສັງຄົມໄດ້ດີເດ້ ສາວຕິກນີ້ ພີ່ນ້ອງເອີຍເນາະ. ນີ້ ຕອນນີ້ກໍຈະໄດ້ຂົນເອົາໄມ້ແປ້ນຂຶ້ນກ່ອນ ພີ່ນ້ອງເອີຍ. ສາວລີກໍຊ່ວຍເດ້ ພີ່ນ້ອງເອີຍ ມື້ນີ້ເນາະ. ເຮົາເລືອກເອົາແຕ່ໂຕງາມໆເນາະ ນ້ອງເນາະ. ຢ່າ ສາວລີ ນ້ອງຂຶ້ນໄປນັ່ງເທິງເລີຍ ອ້າຍຊິຍົກຂຶ້ນແລ້ວໃຫ້ນ້ອງນັ່ງເຕັງເດີ. ເອົາເປົາປູນເດ້. ທຳອິດເຮົາຊິໄດ້ເອົາເປົາປູນເຕັງ ພີ່ນ້ອງເອີຍ ເຕັງ ເພາະວ່າມັນໄມ້ຍາວເດ້. ແລ້ວກໍຂົນຂຶ້ນກັນໄປພຸ້ນ ໂຄ້ງຂຶ້ນໄປເທິງພຸ້ນນະ ພີ່ນ້ອງເນາະ. ຖືວ່າຕອນນີ້ສຳເລັດເນາະ. ນ້ອງນັ່ງຫັ້ນເດີ ນັ່ງຫັ້ນ. ເຮົາເອົາປູນເຕັງຫົກແຜ່ນ ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຝັ່ງນັ້ນເນາະ. ເອົາຂຶ້ນໄປຈັດການຢູ່ເທິງ. ມື້ນີ້ເປັນນາຍຊ່າງເອງເລີຍ ພີ່ນ້ອງ ມື້ນີ້ນະ. ໄປ ເຮີ້ຍ ເຮີ້ຍ ໄອ້ບຸນມີນີ້ ເຮີ້ຍ ໄປພີ່ນ້ອງ. ໂອ້ຍ ແມ່ນຫຍັງ ໄອ້ບຸນມີ? ສາວຕິກ ສາວຕິກຊັ້ນນະ ສາວຕິກຢ້ານລົດໄລ່ເມື່ອກີ້ນີ້ ດຶງເບຣກມືບໍ່ຈຳ. ກໍຄືວ່າມັນພຽງເປັນແນວດອກ ພີ່ນ້ອງເອີຍ. ນ້ອງສາວລີອອກ ອ້າວ ສາວລີເປັນຄົນນັ່ງເບິ່ງອັນນັ້ນເດ້ ພີ່ນ້ອງເອີຍເນາະ. ສາວລີເອື້ອຍອີດວງວ່າຢຸດ. ໂອ້ ອ້ ແປກເວີຍ ມື້ນີ້ສາວຕິກຂຶ້ນມານຳພີ່ນ້ອງ. ລ່ຳລວຍກັນແທ້ບາດນີ້ນະ ຈາກທີ່ວ່າບໍ່ເຄີຍມາກໍຢາກມາແລ້ວພີ່ນ້ອງເອີຍ. ໄປນັ່ງຫຼິ້ນຢູ່ເທິງເນາະນ້ອງເນາະ ມັນມ່ວນຢູ່ເທິງ ເຢັນດີ. ພາກັນກວດເດີຢູ່ເທິງນະ ກວດຫາລູກນັ່ງ. ອ້າຍກໍຈະເປັນຄົນທີ່ຕອກ. ໂອ້ ເຄີຍນີ້ຄັນມາແລ້ວ ເຮົາອັນເຄີຍຂຶ້ນມານຳກັນ ເພາະວ່າໄດ້ຈັບສ່ວນໜຶ່ງເດ້. ຊ່ວງນີ້ກໍຊິໃສ່ຜູ້ຍິງນີ້ແຫຼະ ທີ່ວ່າຂຶ້ນມານີ້ແຫຼະ. ເລີຍ ມາແລ້ວ. ອ້າຍບຸນມີຈັບໄດ້ບໍ່? ເຮີ ອ້າຍບຸນມີຊ່ວຍພໍ່ໄດ້ບໍ່? ຊ່ວຍໄດ້ແລ້ວບໍ່ບັດນີ້? ໄດ້ບໍ່? ຮະ ໃສ່ກັບແກ່ເດ ກັບແກ່ເດ. ເຈົ້າ ເຈົ້າບໍ່ ເຈົ້າບໍ່? ພີ່ນ້ອງເອີຍ ເຂົ້ານີ້ເນາະ ນີ້ປະຕູໂຂງຂອງພວກເຮົາ. ເທກັນເປື້ອນຮຽບຮ້ອຍແລ້ວພີ່ນ້ອງເອີຍ. ຄືນ ໂອ້ ສາລີ ໂອ້ຍ ໂອ້ຍ ສາລີ ໂອ້ຍ ໂອ້ຍ ສາລີ ເຕັມທີ່ຂະໜາດເລີຍພີ່ນ້ອງເອີຍ. ໂອ້ ໄດ້ມາອະນາໄມນີ້ບາດນີ້ ພຸ້ນ ລົດສູງມາບໍ່ໄດ້ເດ້ນີ້. ດຶງເຄືອ ດຶງຫຍັງ ມັນວ່າຕິກເຫັນບໍ່? ນີ້ແຫຼະ ໄປເມື່ອວານນີ້ແຫຼະເດ້. ມາເຫັນວັນໜຶ່ງ. ນີ້ແຫຼະພີ່ນ້ອງ ຕົ້ນໄມ້ຕົ້ນນີ້ນີ້ແຫຼະ ຊິໄດ້ເອົາລົງພີ່ນ້ອງ ເພາະວ່າໜ່ວຍວິສະວະກອນເພິ່ນມາກວດສອບແລ້ວ ຫາກບໍ່ໄດ້ມາດຕະຖານພີ່ນ້ອງເນາະ ແລະຕົ້ນໄມ້ກໍນັບມື້ນັບໃຫຍ່ຂຶ້ນ ເກີດວ່າຕໍ່ໜ້າມີລົດມີລາງ ມີຄົນມາທ່ຽວຫຼາຍແລ້ວ ເກີດມັນໂຄ່ນລົງຊີ້ນະພີ່ນ້ອງເອີຍ. ແຕ່ວ່າບໍ່ແມ່ນວ່າເຮົາຊິຕັດແບບຖິ້ມຫຼາຍໆ ພີ່ນ້ອງ ຈະຕັດມີຈັງຫວະພີ່ນ້ອງ ຕັດເພື່ອໃຫ້ມັນໂປ່ງເປັນຕໍ ຕໍຕື່ມເນາະ ຮັກສາຕໍຕ່ຳພີ່ນ້ອງເອີຍ. ແລ້ວກໍອ້າຍລົງ ອ້າຍບຸນລອດ ມານັ່ງຫຼິ້ນນຳອ້າຍບຸນມີນີ້ເດີ. ນີ້ແຫຼະພີ່ນ້ອງ ເອົາອະນາໄມດີໆ ເພາະວ່າໂຕນີ້ເຮົາຈະໄດ້ເອົາໄປພັດທະນາຕໍ່ພີ່ນ້ອງ ເອົາລົງໄປໃສ່ເຮືອນຂອງພໍ່ຕົງເຫຼືອງພີ່ນ້ອງເນາະ ເພາະແນວໃດມັນກໍບໍ່ພໍພີ່ນ້ອງເອີຍ. ຈະໄດ້ເອົາໂຕນີ້ລົງໄປໃສ່ ແລ້ວການຕັດນີ້ກໍຈະຕັດແບບ ຕັດເອົາວິຊາການມາຕັດເນາະ ຕັດຍັນສູງເດ້ ຕັດເພື່ອໃຫ້ມັນໂປ່ງຂຶ້ນຕື່ມພີ່ນ້ອງເອີຍເນາະ. ຕັດມັນໂປ່ງຂຶ້ນຕື່ມ ເພື່ອໃຫ້ມັນແບບວ່າບໍ່ໃຫ້ມັນຕາຍນະພີ່ນ້ອງເອີຍເນາະ. ໂອ້ ຈັ່ງໃດ ປູນກໍບໍ່ຢູ່ເນີ ໂອ້ ປູນກໍເງືອງເລີຍເນາະ. ໄປ ເອົາຍົກກວາດຂຶ້ນໄປກວາດ ພາກັນນັ່ງຫຼິ້ນຫັ້ນໄປ. ພີ່ນ້ອງເອີຍເນາະ ລຸກບໍ່ຂຶ້ນລະລູກ ນີ້ລູກ ລູກ ລູກ ຢ່າ ລຸກມາຫຼິ້ນພີ້ ເອົາ ມາກວາດໆລົງເລີຍ ແລ້ວເຮົາກະອະນາໄມ ແລ້ວກໍເລີ່ມຕອກກັນພີ່ນ້ອງເນາະ. ເລີ່ມຕອກກັນ ແລ້ວກໍຈະໄດ້ເອົາປາຍນີ້ ປານນັ້ນອອກກໍໄດ້ເນາະ ອອກປະຕູໃຫຍ່ນີ້ກໍໄດ້ເນາະ ໄດ້ຢູ່ດອກເນາະ ໄດ້ຢູ່ ໄດ້ຢູ່ ສູງຢູ່ ມັນເປັນປ່ອງຢ້ຽມ ຈະໄດ້ຕອກຂຶ້ນແລ້ວບັດນີ້. ນີ້ ຂຶ້ນມາເກັບນັອດ ເກັບອັນເຫຼັກນີ້ໃຫ້ນົກເດ້ ເກັບເຫຼັກໄວ້ກ່ອນ ເຮົາຈັ່ງກວາດເອົາ. ເອົາບຸນລອດລີເດີ ພີ່ນ້ອງ ຈັ່ງຊັ້ນພີ່ນ້ອງເອີຍເນາະ ບ່າວບຸນນຳກໍຈະເລີ່ມລົງມືກ່ອນບັດນີ້. ໂອ້ ເຢັນດີພີ້ນະ ສະຫວັດສະເຫວີຍດີພີ່ນ້ອງເອີຍເນາະ. ເກັບໄວ້ນີ້. ຕອນນີ້ກໍຖືວ່າໄດ້ມີທາງນ້ອງເຂີຍເນາະ ໄດ້ມາຊ່ວຍແລ້ວພີ່ນ້ອງເອີຍ. ເມື່ອກີ້ຈຸເດັກນ້ອຍນະ ປັດໂທ ວຸ່ນວາວຸ່ນວາ ໃຫ້ພຸ້ນໃຫ້ພີ້ໄລ່ໜີຊະ ບໍ່ຈັກບຸນມີ ບໍ່ຈັກບຸນລອດ. ພີ່ນ້ອງເອີຍ ຕອນນີ້ເຮົາຊິໄດ້ແບບເຮັດແບບແຮ່ເຄີຍນະພີ່ນ້ອງ ເອົາຄືນເພິ່ນ ເພາະວ່າມັນສູງພີ່ນ້ອງເອີຍ ເຮັດແນວໃດກໍບໍ່ເຖິງເນາະ. ບ່າວບຸນນຳຈະເປັນຄົນຂຶ້ນໄປຕອກພີ່ນ້ອງເອີຍເນາະ ເຮົາເຄີຍຕອກກະຢ້ານບໍ່ອັນນັ້ນ ຢ້ານບໍ່ຄັກ. ແຮ່ເຄີຍຕື່ມເນາະ ອັນນີ້ນະເນາະ ອະນຸຍາດບັດກຳເດີ. ຕາຍ ຄັນເຮັດສີ່ຫຼັງຍາວໃຫ້ຕາຍເລີຍແຫຼະ ໃຫ້ສະບັນໄມ້ເນາະ. ລົງ ຄ່ອຍ ລອຍເນາະ ໂອ້ ໄດ້ຂຶ້ນໄປບາດໜຶ່ງແລ້ວ ເອົາໃຫ້ປະຊາຊົນເພິ່ນເລີຍບັດນີ້ນະ ອັນນີ້ນະເນາະ ເອົາຕອກທາງຮູບກ່ອນ ຄ່ອຍເຮັດຫັ້ນ ບໍ່ ຫຍັບມາ ມັນຊິບໍ່ປຸກ ທາງນັ້ນບໍ່ຂາວຫວາ ຢ່າມັນ ທາງນັ້ນຂາວກໍປິ່ນ. ບໍ່ສະເໝີກັນ. ເມື່ອກີ້ກໍຮັບແຂກພີ່ນ້ອງ ແຂກມາເຢືອນ 10 ປາຍຄົນ ແລ້ວກໍມອບເງິນໃຫ້ທາງສາວລີ ແລ້ວກໍເຄີຍໄລ່ 500,000 ກີບເນາະ ເປັນ FC ມາແຕ່ເມືອງປາກລາຍພີ່ນ້ອງເອີຍ. ມາພ້ອມດ້ວຍຄະນະບ້ານ ເພິ່ນມາເບິ່ງທາງກ່ອນ ມື້ວັນທີ 9 ເພິ່ນຊິມາຕື່ມເນາະ ເພາະວ່າມື້ນີ້ມາຊອກເສັ້ນທາງກ່ອນ. ຂະໜາດບໍ່ໄດ້ເປີດພີ່ນ້ອງ ຄົນຍັງໂລກັນເຂົ້າມາເນາະ. ອັນແລ້ວກໍເຄີຍກໍໄປເຝົ້າໄຟພີ່ນ້ອງເອີຍ ເວັນບໍ່ເວັນສາວຕິກພີ່ນ້ອງ ໄປຊອກຫາກິນ ໄປຊອກເກັບອັນນັ້ນນະ ສູບຢາລະຖິ້ມພີ່ນ້ອງເອີຍ ໄມ້ປ່າ ໂອ້ຍ ວ່າອັນຕະລາຍຂະໜາດ ແລ້ວກໍເລີຍເອົາໄປດັບໄປເຝົ້າກັນພຸ້ນແຫຼະພີ່ນ້ອງເອີຍເນາະ. ລຸຍຕໍ່ພີ່ນ້ອງເອີຍເນາະ ໃຫ້ມັນສຳເລັດກັນພີ່ນ້ອງເນາະ. ຖືວ່າຄ່ອຍຄ່ຳຍາມແລງກັນແລ້ວພີ່ນ້ອງເອີຍ ກໍຖືວ່າສຳເລັດໄປເນາະ. ໂອ້ໂທ້ ຄັນບໍ່ມີສາວຕິກມາເຮັດເວນອັນນັ້ນກໍຊິແລ້ວໄວໂອພີ່ນ້ອງເອີຍ. ອັນນີ້ບັດນັ້ນໄປມ້ຽນເອົາເນາະ. ອັນນີ້ກໍຖືວ່າສຳເລັດກ່ອນ ໂອ້ ບໍ່ໄດ້ມ້ຽນເທື່ອເນາະ. ນີ້ຄືຈະເປັນບ່ອນນອນ ແລ້ວກໍບ່ອນຢູ່ຊົ່ວຄາວພີ່ນ້ອງເອີຍເນາະ. ຢູ່ຊົ່ວຄາວກໍຈະດົນພຸ້ນແຫຼະ ປະມານ 4-5 ປີພຸ້ນແຫຼະພີ່ນ້ອງເອີຍເນາະ ເພາະວ່າບໍ່ມີເຮືອນຢູ່ນຳເພິ່ນເທື່ອເດ້ພີ່ນ້ອງເອີຍເນາະ. ລະບົບລັອກ ກະແຈໜ້າຈະຢູ່ໃນເນາະ. ນີ້ ສຳເລັດພີ່ນ້ອງ ໂອ້ ງາມເລີຍພີ່ນ້ອງເອີຍ ພຸ້ນວ່າ ໜ້າຢູ່ຂະໜາດເລີຍພີ່ນ້ອງເອີຍເນາະ. ນີ້ ຊີ້ແຫຼະ ເວລາມາພັກຜ່ອນຢູ່ເທິງພີ້ພີ່ນ້ອງເນາະ. ຕໍ່ໄປກໍຊິແມ່ນຫ້ອງນ້ຳ ໜ້າຈະຈັດຢູ່ພີ້ແຫຼະ ໃຫ້ມັນໄດ້ 3 in 1 ເລີຍ ໜຶ່ງຫຼັງນີ້ ສອງຫຼັງແມ່ຈັນດາລີ ສາມກໍຄືຫຼັງຕໍ່ໄປເນາະ ອາດຈະມີເກີດຂຶ້ນແນ່ນອນອີກຄັ້ງອີກຫຼັງພີ່ນ້ອງເອີຍເນາະ ຢູ່ໃນທາງນີ້ ແລ້ວກໍຈະໃຊ້ຫ້ອງນ້ຳຫ້ອງນີ້ນີ້ພີ່ນ້ອງເອີຍເນາະ. ຖືວ່າທາງຫຼັງກໍຖືວ່າສຳເລັດແລ້ວພີ່ນ້ອງເອີຍເນາະ. ເປັນຮູບເປັນຮ່າງກັນແລ້ວເດ້ ຖືວ່າພ້ອມທີ່ຈະຢູ່ໄດ້ແລ້ວເດ້ບັດນີ້ເນາະ. ເພາະວ່າກະແຈຢູ່ໃນແລ້ວ ກໍຊິໄດ້ລັອກກະແຈ ມ້ຽນອີ່ຫຍັງຕ່າງໆ ພີ່ນ້ອງເອີຍ. ໂອ້ ຄັກພີ່ນ້ອງເອີຍ ເປັນຊົງເຮືອນໄມ້ເນາະ. ຝັ່ງນີ້ກໍຈະມີປ່ອງຢ້ຽມນີ້ອີ່ຫຍັງຕ່າງ ໄຂໄດ້ໝົດພີ່ນ້ອງ ປິດເປີດເນາະ ໄຂໄດ້. ເພິ່ງເປັນແບບ ຫຼາຍທ່ານວ່າເປັນຫ່ວງບັດຝົນຕົກເນາະ ຢ້ານຝົນຈະສາດນະ ມັນແນ່ນອນຢູ່ແລ້ວພີ່ນ້ອງເອີຍເນາະ. ມັນແນ່ນອນ ແຕ່ວ່າຮອດຍາມນັ້ນເຮົາກໍຈະໄດ້ເອົາຜ້າໃບເນາະມາກາງລົງພີ່ນ້ອງ ຍາມຝົນເນາະ ຍາມຝົນເຮົາຈະເອົາຜ້າໃບມາກາງ ກັນບໍ່ໃຫ້ຝົນສາດເຂົ້າໃນຫັ້ນພີ່ນ້ອງເນາະ. ໂອ້ ຮູບຊົງງາມພີ່ນ້ອງເອີຍ ສຳເລັດເສັດສິ້ນກັນ. ຂອບບຸນຂອບຄຸນເດີທາງຍ່າແມ່ເຈຍວອນໃຫ້ເພິ່ນຊ່ວຍ 10 ກວ່າລ້ານພີ່ນ້ອງເອີຍເນາະ. ຖືວ່າຖືກຢູ່ 500 ຫຼຽນພີ່ນ້ອງເອີຍ ແຕ່ງົບປະມານນີ້ໃສ່ໄປແລ້ວ ຖືກຢູ່ປະມານໝ່ອງ 15 ລ້ານພີ່ນ້ອງເອີຍເນາະ. 15 ລ້ານ ຖືກຢູ່ທັງໝົດພີ່ນ້ອງເອີຍ. ຄັນວ່າແມ່ນເລື່ອງໄມ້ຫັ້ນກະດີ ແຕ່ວ່າບໍ່ໄດ້ຊື້ໄມ້ຫຼາຍພີ່ນ້ອງເນາະ ໄດ້ຊື້ແຕ່ໄມ້ຂາວເທິງ ເພາະວ່າຊື້ ອັນໃນຊ່າງມີສອງງວດພີ່ນ້ອງ ງວດທີໜຶ່ງຫັ້ນ 3 ລ້ານ 5 ເນາະ ງວດທີສອງມີແຕ່ມຸງຊື່ໆ ພີ່ນ້ອງເນາະ ມີແຕ່ມຸງຫັ້ນ ແລ້ວກໍຕີອີ່ຫຍັງຕ່າງ ແລ້ວກໍໃສ່ບານປະຕູອີ່ຫຍັງຕ່າງ ຖືກຢູ່ 2 ລ້ານ 5 ແລ້ວກໍມາຊື້ວົງກົບອີກຕື່ມ ຖືກຢູ່ເທົ່າໃດ ຖືກຢູ່ເທື່ອລະເທົ່າໃດພີ່ນ້ອງ ຖືກຢູ່ໝື່ນປາຍບາດພີ່ນ້ອງເອີຍເນາະ ຖືກຢູ່ 6-7 ລ້ານພຸ້ນນະພີ່ນ້ອງເອີຍ ຖືກຢູ່ 10 ປາຍກວ່າລ້ານພີ່ນ້ອງທັງໝົດເນາະ. ຖືວ່າດີແຕ່ມີຍ່າແມ່ເພິ່ນຊ່ວຍເນາະພີ່ນ້ອງ. ໂອ້ ຖ້າບໍ່ຊ່ວຍນີ້ແຍ່ເລີຍພີ່ນ້ອງເນາະ ແຍ່ເລີຍ ຍາກອີ່ຫຼີເນາະ ເກືອບຈະບໍ່ມີແລ້ວແຫຼະ ຈະບໍ່ມີຮອດບ່ອນຢູ່ແລ້ວພີ່ນ້ອງເອີຍ. ຢູ່ລຸ່ມກໍຄືວ່າແຫຼະ ມັນບໍ່ເປັນສ່ວນຕົວເນາະພີ່ນ້ອງເນາະ. ຢູ່ພີ້ພາລູກພາເຕົ້າຢູ່ພີ້ ຄິດວ່າຊິພາລູກເຂົ້າໂຮງຮຽນ ແຕ່ກະບໍ່ແນ່ພີ່ນ້ອງເອີຍເນາະ ບັດເຂົາອອກມາກ່ອນເນາະ. ຕອນນີ້ເຮົາປ່ອຍໃຫ້ເຂົາໄປອຶດໄປຢາກ ໄປອຶດໄປຫິວ ໄປທົດສອບກັບຊີວິດຂອງເຂົາກ່ອນ. ມີມື້ໜຶ່ງຖ້າເຂົາກັບມາ ເຂົາພ້ອມທີ່ຈະຮຽນໜັງສື ບ່າວບຸນນຳກໍຈະພ້ອມໃຊ້ທີ່ນີ້ເປັນໂຮງຮຽນຄືເກົ່າພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງ ສຸດທ້າຍນີ້ຂໍອວຍພອນໃຫ້ທາງແມ່ເຈຍວອນ ແລ້ວກໍທາງພໍ່ສະຕິບວອນ ແລ້ວກໍທຸກຄົນຢູ່ຕະກຸນໃຫຍ່ໄຊບຸນຄຳເນາະ ຕະຫຼອດຮອດ FC ທຸກໆທ່ານ ທີ່ໄດ້ຮັບຊົມຄລິບວິດີໂອບ່າວບຸນນຳຈົນເຖິງ ນະ ປັດຈຸບັນນີ້ ຂໍໃຫ້ທຸກທ່ານນັ້ນຢູ່ດີມີແຮງ ຢູ່ມີໄຊໄປມີໂຊກ ສຸຂະພາບແຂງແຮງ ລ່ຳລວຍເງິນທອງເນາະ ລ່ຳລວຍຊັບສິນ ລ່ຳລວຍທຸກຢ່າງໃນສິ່ງທີ່ດີເນາະ. ຂໍໃຫ້ສຸກກາຍສຸກໃຈ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ໄດ້ມີ ຊ່ວຍເຫຼືອລູກຫຼານໃນຄັ້ງນີ້ ຂໍໃຫ້ ຍ່າພໍ່ຍ່າແມ່ ຂໍໃຫ້ FC ທີ່ໄດ້ເບິ່ງໂຄສະນາ ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າຂອງຈຳນວນມູນຄ່າທີ່ໄດ້ທຸ່ມເທ ແລະກໍຊ່ວຍເຫຼືອລູກຫຼານໃນຄັ້ງນີ້ດ້ວຍເຖີນເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.